ມອດນະ ພາວເວີສອງແທ່ນ ບໍ່ຮູ້ຕົວໃດ ເພິ່ນຂັບເບດຂັບກາງນີ້ ແຕ່ວ່າສອງໜ່ວຍ ກາງອີກ ໜຶ່ງ ສອງ ສາມ ໂອ້ ນານາວາ ໂອ້ ສາຍລຳໂພງເພິ່ນພີ່ນ້ອງນີ້ ສຸດຍອດເລີຍການຕໍ່ຂອງເພິ່ນນີ້ ພີ່ນ້ອງນີ້ ເຂົ້າລຳໂພງໄດ້ນີ້ ເບດໄດ້ນີ້ ດູດອກ 18 ໄດ້ນີ້ ບໍ່ຮູ້ວ່າເປັນໂຄງລໍ້ຫຼືໂຄງປ້ຳ ພີ່ນ້ອງເບິ່ງເອົາ ພີ່ນ້ອງ ຄວາມມາດຕະຖານຕູ້ເຂດບ້ານນອກບ້ານນາ ອັນນີ້ດອກໜຶ່ງຂາດເລີຍນີ້ ຂາດເລີຍດອກໜຶ່ງນີ້ ອາດຈະບໍ່ໄດ້ດັງເລີຍເດ້ນີ້ ຕາມເບິ່ງນີ້ ສຽງກາງເປີເຊັນໃຫຍ່ ອັນບາດນີ້ ເອົາ ໂອ້ຍ ບາດນີ້ອາຫານຫຍັງນໍບາດນີ້ ກໍພາກັນກິນເຂົ້າກຸ່ມໄວລຸ້ນບາດນີ້ ໂອ້ ຄັນດັງແຮງກັນ ຄັກຢູ່ບໍ່ພີ່ນ້ອງ? ໂອ້ ຂອບໃຈຫຼາຍໆ ພໍ່ເຖົ້າ ພໍ່ຍົກທົດລອງເບິ່ງແດ່ນີ້ນະ ບໍ່ທັນໄດ້ເວົ້າເພດ ແຕ່ວ່າຊັ້ນນະ ຄັນຜູ້ໃດຕ້ອງການ ສະບາຍດີພີ່ນ້ອງ ສາລີມາໃນງານພີ່ນ້ອງ ກຳລັງເພິ່ນລອງສຽງ ກໍຄືນີ້ວົງນີ້ ເປັນຄັ້ງທີສອງ ສາລີຖ່າຍເມື່ອ 2-3 ປີກ່ອນພຸ້ນແຫຼະວົງນີ້ ວົງນີ້ຖືວ່າເປັນວົງໃໝ່ ຢູ່ໃນໝູ່ບ້ານກອງຫີນເດີພີ່ນ້ອງເດີ ຕອນນີ້ຢູ່ທີ່ບ້ານກອງຫີນ ງານແຕ່ງ ແຕ່ວ່າຝັ່ງເຈົ້າບ່າວ ອັນນີ້ເຈົ້າສາວຢູ່ທາງບ້ານອັນ ໃນຄລິບຫຼັງຫັ້ນແຫຼະພີ່ນ້ອງ ເຈົ້າສາວກໍຄືຢູ່ທາງບ້ານອັນແກ້ງຫຼວງ ອັນນີ້ທາງເຈົ້າບ່າວພີ່ນ້ອງ ເຈົ້າສາວຍັງບໍ່ທັນມາ ດຽວເຈົ້າສາວມາ ກໍຈະມີຂັ້ນຕອນຟ້ອນລຳວົງຕ່າງໆໄດ໋ ແຕ່ວ່າສາລີຖ່າຍຕອນນີ້ຝັ່ງເຂີຍ ຫຼືວ່າທາງເຈົ້າບ່າວ ນີ້ລະ ສາລີມາຢູ່ຈຸດນີ້ ອັນນີ້ອາຫານເດ້ ອາຫານງົວ ເຂົາເລີ່ມທຳອາຫານຕັ້ງແຕ່ມື້ຄືນ ສ່ວນທີ່ສາລີຢູ່ນີ້ກໍຄືເພິ່ນເຮັດລາບ ແລະ ແກງ ຕົວນີ້ແກງນີ້ ໃນໝໍ້ນີ້ຫຼາຍຄົນກິນນະ ດຽວທາງເຈົ້າສາວມານີ້ຈະໄດ້ຮັບປະທານອາຫານຫຼາຍຜູ້ຫຼາຍຄົນ ຈະໄດ້ຮ່ວມງານໃນຈຸດນີ້ລະ ເພາະວ່າຕອນນີ້ເຂົາເປີດເພງນະ ສາລີຖ່າຍຍາກ ຖ່າຍໄດ້ບາງສ່ວນ ໃນງານພີ່ນ້ອງ ຕູ້ ຜູ້ ເປີດເພງຢູ່ເດ້ ໂອ້ ຖ່າຍທຳຍາກພີ່ນ້ອງ ນີ້ເຄື່ອງປຸງຂອງເພິ່ນ ດຽວຖ້າມີຈັງຫວະຊິໃຫ້ FC ໄດ້ຊົມນີ້ນະ ມີຄອດ DBX ຄອດສາມທາງມາເດ້ ມີປັກໄຟ ບໍ່ຮູ້ວ່າໃສ່ຕົວໃດ ນີ້ M ພາວເວີ ຢາມາຮານະ ຕົວນີ້ໜ້າຈະເປັນແບຣນຫວຽດບໍ່ ຈັກຕົວໃດຂັບເບດຂັບກາງ ສາລີບໍ່ຮູ້ຄືກັນພີ່ນ້ອງ ແຕ່ວ່າຕູ້ນີ້ 4 ຄູນ 2 ເບດສອງ ກາງສີ່ ດຽວຖ້າເຈົ້າສາວມາເດີພີ່ນ້ອງເດີ ເກັບພາບໄລ່ ເຈົ້າສາວມາບາດນີ້ ນີ້ເປັນທີມງານເຈົ້າສາວ ໂອ້ຍ ຜູ້ສາວມາແລ້ວກໍມາຫຼົບໃນຮົ່ມບາດນີ້ ເຂົາຫຼົບໃນຮົ່ມ ມັນຮົ່ມຕົ້ນໝາກລຳໄຍນີ້ ປາໂທ້ ບາດນີ້ຫຼາຍຄົນ ໂອ້ ຜູ້ໃດເປັນຜູ້ໃດບາດນີ້ ນີ້ເດ້ເຈົ້າບ່າວ ນີ້ເດ້ເຈົ້າບ່າວທາງນີ້ ລູກໃພ້ວ່າຊັ້ນ ມາເຮືອນຍ່າວ່າຊັ້ນ ແຕ່ກໍບໍ່ຈັກຊື່ດອກ ຂໍທັກທາຍສະບາຍດີກໍເດີ ພໍ່ແມ່ພີ່ນ້ອງເຖົ້າແກ່ ນີ້ເດ້ເຈົ້າບ່າວເຈົ້າສາວ ເຖົ້າແກ່ແນວຮ່ວມວ່າຊັ້ນ ທາງບ້ານກອງຫີນ ກຽມເດີ ອັນແມ່ຍ່າ ແລ້ວກໍພໍ່ປູ່ວ່າຊັ້ນ ເກັບເອົາເງິນໃສ່ຂັນລະເບງຫຼາຍໆ ວ່າຊັ້ນ ລູກໃພ້ມາເຮືອນແລ້ວວ່າຊັ້ນ ໃນໃສ່ເງິນຫ້າງເຈົ້າອອກມາເດີພີ່ນ້ອງເອີຍ ວ່າຊັ້ນນະ ຫຼືວ່າເງິນໂດລາບໍ່ ເງິນບາດບໍ່ ຫຼືປາລະລາວບໍ່ ຊັ້ນ ອອກມາເດີ ວ່າຊັ້ນ ລູກໃພ້ມາແລ້ວ ວ່າຊັ້ນ ມາຫາ ມາຮອດແລ້ວກໍເຄົາລົບໃນຮົ່ມລຳໄຍ ຕົ້ນລຳໄຍນີ້ ນີ້ພາກັນ ອັນນີ້ເປັນຜູ້ສາວ ທາງເຈົ້າສາວໝົດ ມີເຄື່ອງຂອງນີ້ເຕັມໝົດເລີຍເດ້ນີ້ ທາງເຈົ້າສາວມາບ້ານເຈົ້າບ່າວ ບ້ານແກ້ງຫຼວງມັນບໍ່ໄກດອກ ເຂົາກໍເຄີຍໄປຢູ່ໃກ້ໆກັນ ຕົວກູບໍ່ຕັ້ງບໍ່ເດີ ແຕ່ຕົວກູບໍ່ຕັ້ງເລີຍ ຄັນສຽງລຳບໍ່ດີ ສຽງດົນຕີບໍ່ມ່ວນ ຂໍໂທດກໍຂໍໂທດຂໍອະໄພ ຢາກໄດ້ລຳຈັງຫວາຍບໍ່ ຢາກໄດ້ສຽງເພງຫຍັງວ່າຊັ້ນ ພີ່ນ້ອງເອີຍ ຂໍຈັດມາໃຫ້ໂລດ ຂໍໂຊກຊິບອກວ່າຊັ້ນ ໃຫ້ພິທີກອນເພິ່ນ ຜູ້ບໍລິການຕູ້ເພິ່ນເປີດໃຫ້ ໄດ້ສຽງເພງສຽງລຳຫຍັງຊັ້ນ ໂທດທັງ ມາຮ ຮອດແລ້ວ ພາກັນນັ່ງ ບັດນີ້ນັ່ງໃນ ຕັ້ງທັງເຕັນ ຕ້ອນຮັບ ບໍ່ແມ່ນງົວໂຕໜຶ່ງບໍ່ພີ່ນ້ອງ. ສ່ວນຫຼາຍຈະເປັນກຸ່ມຜູ້ສາວ ບໍ່ເປັນຫຍັງ ຜູ້ສາວເພິ່ນ. ຂໍເຊີນ ເຈົ້າບ່າວ ເຈົ້າບ່າວເຈົ້າສາວກໍນັ່ງນຳ ໃຫ້ແຂກເພິ່ນນັ່ງເດີ ອັນທັງເຂີຍເອີຍ ວ່າຊັ້ນ ເພິ່ນມາຮອດແລ້ວ ເພິ່ນບໍ່ມີບ່ອນນັ່ງວ່າຊັ້ນ. ເຂົາມາຮອດແລ້ວກໍພາກັນຫຼົບແດດກ່ອນເດີພີ່ນ້ອງ ຂັ້ນຕອນ ເພາະວ່າປະເພນີທາງເຈົ້າບ່າວນີ້ກໍຈະມີປະເພນີ ມີຄວາມແຕກຕ່າງກັນໄປ. ມາຮອດແລ້ວເຂົາກໍເບຣກກັນກ່ອນ ແຕ່ວ່າກຸ່ມໜຶ່ງນະ ສ່ວນສາວໆ ຜູ້ສາວນະ ນັ່ງໃນນັ້ນຫັ້ນແຫຼະ ໃນເຕັນນະ ຂ້າງໃນພຸ້ນແຫຼະ. ໂອ້ ງາມປອຍລອຍຫຼາຍຄົນຢູ່ເດ້ ເພາະວ່າບ້ານເກ້ງຫຼວງພີ່ນ້ອງ ບ້ານເຈົ້າສາວ. ຫຼັງນີ້ຄືເຮືອນເຈົ້າບ່າວເດີພີ່ນ້ອງ ເຈົ້າສາວກັບເຈົ້າບ່າວນີ້ຂຶ້ນໄປແລ້ວ ເຂົາດຳເນີນການທຳພິທີຢູ່ໃນເຮືອນ ແຕ່ວ່າສາລີຖ່າຍໃຫ້ເຫັນພໍປະມານນີ້. ດຽວຊິມີຂັ້ນຕອນ ບາງທີເຂົາຈະຈັດລອບພອນຕອນກາງເວັນກັນໃນມື້ນີ້ອີກຄລິບໜຶ່ງ ທາງເຮືອນທາງເຈົ້າບ່າວ. ສ່ວນຝັ່ງເວທີກໍພຸ້ນແຫຼະ ຊຸນລະມຸນເນາະ ຄົນເລີ່ມມາຫຼາຍ ເພາະວ່າມີການເປີດເພງຕະຫຼອດເລີຍ ສາລີກໍຖ່າຍທຳຍາກພໍສົມຄວນພີ່ນ້ອງ. ສາລີຕັດພາບມາຢູ່ຈຸດນີ້ ອັນນີ້ເຂົາກຳລັງປຸງອາຫານໃດ໋ ຫຼັງຈາກທີ່ທາງເຈົ້າສາວມາແລ້ວ ຈະມີອາຫານອີກສ່ວນໜຶ່ງທີ່ເພິ່ນປຸງໃນຕອນນີ້. ສ່ວນຝັ່ງນີ້ເປັນບັນຍາກາດໃນໝູ່ບ້ານພີ່ນ້ອງ. ບ້ານອັນນີ້ຄືບ້ານອັນກອງຫີນເດີພີ່ນ້ອງເດີ ຊົນເຜົ່າບຣູ ຫຼືວ່າເຜົ່າມົງກອງເດ້ ພາສາທີ່ມີຄວາມຄ້າຍຄຶງກັບພາສາສາລີ ຄ້າຍກັນເລີຍພີ່ນ້ອງເນາະ. ມີຄວາມແຕກຕ່າງຈາກພາສາກຣີທາງບ້ານເຈົ້າສາວເດ້. ແຕ່ວ່າທາງບ້ານສາລີນີ້ພາສາຄືກັນ ສຳລັບບ້ານເຈົ້າສາວບ້ານນີ້ ບ້ານໃຫຍ່ບ້ານໂຕ. ສາລີເມື່ອກີ້ກໍຖ່າຍຢູ່ ແຕ່ວ່າສຽງເພງບໍ່ມອດນະ ພາວເວີສອງແທ່ນ ບໍ່ຮູ້ຕົວໃດເພິ່ນຂັບເບສຂັບກາງນີ້. ແຕ່ວ່າຕູ້ນີ້ ຕູ້ແຜ່ນດິນໄຫວສອງໜ່ວຍ ກາງອີກ ໜຶ່ງ ສອງ ສາມ ໂອ້ ນາໂນວາ ແຫຼມສີ່ ກາງສີ່ ດອກ 15 ພີ່ນ້ອງ. ອັນນີ້ຄືຕູ້ສູດນີ້ງາມຢູ່ເດ້ ມີຂອບເຫຼັກ ມີຕະແກງຈັບຢ່າງດີ. ທາງຫຼັງນີ້ມີອັນນີ້ ສະປີກຄອນ ໂອ້ ສາຍລຳໂພງເພິ່ນພີ່ນ້ອງນີ້ ສຸດຍອດເລີຍການຕໍ່ຂອງເພິ່ນນີ້ ພີ່ນ້ອງນີ້. ເຂົ້າລຳໂພງໄດ້ນີ້ ເບສໄດ້ນີ້ ດູດອກ 18 ໄດ້ນີ້ ບໍ່ຮູ້ວ່າເປັນໂຄງລໍ້ຫຼືໂຄງປ້ຳ ພີ່ນ້ອງເບິ່ງເອົາພີ່ນ້ອງ ຄວາມມາດຕະຖານຕູ້ເຂດບ້ານນອກບ້ານນາ. ອັນນີ້ດອກໜຶ່ງຂາດເລີຍນີ້ ຂາດເລີຍດອກໜຶ່ງນີ້ ໜ້າຈະບໍ່ໄດ້ດັງເລີຍເດ້ໃນຕາມເບິ່ງນີ້. ເອີຍ ພີ່ນ້ອງເອີຍ ນີ້ໆ ສຸດຍອດ ສຸດຍອດ ການຕໍ່ຂອງເພິ່ນ. ນີ້ສຽງກາງນີ້ ສຽງກາງເປີເຊັນໃຫຍ່ ສວຍງາມ ສວຍງາມພີ່ນ້ອງ. ບາດນີ້ວົງນີ້ ນີ້ເດ້ເຈົ້າຂອງເພິ່ນ ອ້າຍເພິ່ນ. ອັນນີ້ເອົາແມັກບຸກມາເປີດນຳບາດນີ້ ນີ້ບາດນີ້ ບໍ່ຮູ້ວ່າເພິ່ນຫຼິ້ນກີຕາ. ແດດແຮງຕອນນີ້ ຜູ້ຄົນນີ້ເລີ່ມມາຮ່ວມໃນງານແລ້ວລະ. ດຽວຈະມີຂັ້ນຕອນຫຼາຍໆຢ່າງ. ອັນນີ້ນ້ອງໆ ກຸ່ມຜູ້ສາວ ກຸ່ມຜູ້ສາວນຳໄປນັ່ງເປັນແຖວຢູ່. ໂອ້ ບາງທີຈັກໜ້ອຍກໍຈະໄດ້ຟ້ອນລຳວົງໄດ້ ບາງທີເດ້ ຜູ້ສາວນີ້ ຊິໄດ້ເຫັນຫຼາຍຢ່າງໄປນຳ. ໃນເຄື່ອງປຸງຂອງເພິ່ນ ມີປັກໄຟພ້ອມ ມີຄອດ. ໂອ້ ຄົນຫຼາຍໆເດ້ ຖືວ່າຫຼາຍສຸດ ເພາະວ່າເຕັນຊຸດໜຶ່ງກໍຈະນັ່ງເຕັມ ມີທັງຮົ່ມໝາກມ່ວງນຳ. ເຂົາເລີ່ມກິນເຂົ້າແລ້ວເດ້ບາດນີ້. ບັດທີນີ້ກິນເຂົ້ານີ້ ນີ້ເດ້ອາຫານນີ້ ເປັນລາບ ຕົວນີ້ໜ້າຈະເປັນລາບງົວ ນ້ອງໆ. ເອົາ ກິນລອຍກິນບາດນີ້ ຜູ້ແຊຜູ້ສາວກໍເລີ່ມກິນເຂົ້າແລ້ວ ຝັ່ງນີ້ຄົນນີ້. ບາດນີ້ອາຫານມາແລ້ວ ນີ້ແຫຼະ ເຂົາສົ່ງເຈົ້າສາວແລ້ວກໍຊິມີຂັ້ນຕອນກິນເຂົ້າ. ສາລີກໍຖ່າຍເບື້ອງຫຼັງທາງອັນເຮືອນຄົວອີກຊັອດໜຶ່ງ ພໍເປັນຂັ້ນຕອນໃຫ້ FC ໄດ້ຊົມ. ອັນນີ້ທາງຜູ້ເຖົ້າພາກັນກິນເຂົ້າໃນແບບນີ້. ນີ້ແຫຼະທາງເຮືອນເຈົ້າບ່າວ ພີ່ນ້ອງ ຈະມີການກິນເຂົ້າ ອາຫານກໍຈະມີແກງ ມີທັງຜູ້ສາວ ມີທັງກຸ່ມອ້າຍໆ ພາກັນກິນເຂົ້າໃນແບບນີ້ ກ່ອນຊິໄດ້ກັບ ກໍກິນເຂົ້າແບບນີ້ກັນກ່ອນ ຫຼາຍຢ່າງ. ອັນນີ້ຜູ້ສາວນີ້ ນີ້ເຂົາເສີບອາຫານບາດນີ້ ເອົາ ໂອ້ຍ ບາດນີ້ອາຫານຫຍັງນໍບາດນີ້. ພາມາເບິ່ງຝັ່ງເຮືອນຄົວກ່ອນ ເຂົາເລີ່ມເສີບອາຫານນະ ສາລີຖ່າຍນີ້ຖືວ່າເປັນຂັ້ນຕອນກິນເຂົ້າກິນນ້ຳ ຈະມີຂັ້ນຕອນເສີບແບບນີ້ລະນີ້ ເອົາໄປແລ້ວບາດນີ້ເປັນຖ້ວຍເປັນຖ້ວຍ ແຕ່ລະໂຕະແຕ່ລະຕັ່ງໃຫ້ຮັບປະທານອາຫານ ແຂກຄົນທີ່ມາຮ່ວມໃນງານນີ້ຕ້ອງໄດ້ກິນເຂົ້າກິນນ້ຳ. ຫຼັງຈາກທີ່ກິນເຂົ້າແລ້ວກໍບາງທີກໍຊິມີການພອນ ຂັ້ນຕອນຕໍ່ໄປນີ້ ໂອ້ຍ ສາລີເຄີຍເຫັນມາຫຼາຍໆໝູ່ບ້ານແລ້ວລະແບບນີ້ ຈະມີການພອນ ມີການກິນເຂົ້າ ຫຼັກໆເລີຍມີອາຫານງົວ ກໍຈະມີຫຼາຍໆຢ່າງນະ ອັນນີ້ແກງ ຕົວນີ້ແກງ ອັນນີ້ທາງຜູ້ຊາຍກິນເຂົ້າ ບາດນີ້ທາງເຈົ້າສາວຄືກັນນີ້ ກໍພາກັນກິນເຂົ້າກຸ່ມໄວລຸ້ນ ບາດນີ້ ໂອ້ ຄັນບໍ່ໄດ້ເມືອມື້ແລງກໍຈະໄດ້ພອນລຳວົງນຳເດີ ເພາະວ່າທາງເວທີທາງຕູ້ນີ້ກໍມອດໜ້ອຍໜຶ່ງ ສາລີກໍມີໂອກາດຖ່າຍໃຫ້ FC ໄດ້ຊົມຂັ້ນຕອນຕໍ່ໆໄປນີ້. ເພິ່ນແປງຢູ່ ຕອນນີ້ເພິ່ນແປງກັນຢູ່. ຝັ່ງນີ້ກິນເຂົ້ານີ້ ນ້ອງໆທາງຂ້າງໃນເຮືອນ ມີຜູ້ເຖົ້ານຳກິນ ເຂົາຮັບປະທານອາຫານໃນຊົ່ວໂມງນີ້. ສາລີມາຢູ່ຝັ່ງນີ້ບາດນີ້ ຝັ່ງໜຶ່ງເຂົາເປີດເພງຢູ່ ຝັ່ງນີ້ນີ້ທາງເຮືອນຄົວນັ້ນຊຸລະມຸນນະ ຄົນຫຼາຍແລ້ວ ເຂົາເລີ່ມອີ່ມແລ້ວ ແຕ່ລະຄົນເຂົາກິນເຂົ້າພີ່ນ້ອງເນາະ. ທາງຫຼັງເປັນຝັ່ງເຄື່ອງສຽງ. ອັນນີ້ບັນດາກຸ່ມແມ່ຄົວໃນພະແນກນີ້ເດ້. ອ້າວ ຕອນນີ້ສຽງຕູ້ມອດໜ້ອຍໜຶ່ງ ມີເວລາຖ່າຍ. ອັນນີ້ຝັ່ງເຈົ້າສາວນີ້ເຂົາກຽມຕົວ ເຂົາຊິເມືອແລ້ວ ເຂົາຊິເລີ່ມເມືອແລ້ວລະ ເພາະວ່າກິນເຂົ້າແລ້ວແລ້ວພີ່ນ້ອງ. ນີ້ແຫຼະຂັ້ນຕອນທາງເຈົ້າບ່າວ ຈະມີຂັ້ນຕອນກິນເຂົ້າກິນນ້ຳ. ອັນນີ້ຜູ້ໃຫຍ່ນີ້ ໃນເຮືອນນີ້ກະ ຄັນເມືອກະຊິຂີ່ລົດ ໜ້າຈະຂີ່ລົດຄັນນີ້ໄປ ເຂົາໄປສົ່ງໃນນີ້ ລົດທາງເຂີຍນີ້ລະ ທາງເຈົ້າບ່າວນີ້ລະ. ອັນນີ້ກຸ່ມທີ່ເດີນທາງມາແຕ່ບ້ານເຈົ້າສາວ ມີທັງຜູ້ສາວ ມີທັງກຸ່ມໄວລຸ້ນຜູ້ຊາຍນຳ ປະສົມປະສານກັນໄປນີ້. ເອົາ ໂຄສົກປະກາດອີກເທື່ອ ເຈົ້າຂອງເຮືອນເຈົ້າຂອງຊານວ່າຊັ້ນ ເຂີຍໃໝ່ໃພ້ໃໝ່ວ່າຊັ້ນ ຕະເວນຈາກວ່າຊົງຢູ່ໃກ້ບໍ່ວ່າຊັ້ນ ມັນກໍວ່າດັງຄ່ອຍໆແຮງໆວ່າຊັ້ນ ຄັນດັງແຮງກໍແຮງອີ່ຫຼີວ່າຊັ້ນ ຄັນຄ່ອຍກໍຄ່ອຍອີ່ຫຼີ ມັນບໍ່ຢາກສະເໝີປານໃດເດີ ສຽງຕູ້ນີ້ເດີພີ່ນ້ອງເອີຍວ່າຊັ້ນ. ອັນໃດເຈົ້າພາບເຈົ້າຂອງເຮືອນຊານນັ້ນນະ ບໍ່ໄດ້ຄະລຳບໍ່? ຄັນບໍ່ໄດ້ຄະລຳແລ້ວຊິຍ້າຍໂຕະຍ້າຍຕັ່ງອອກຊະ ໂຕະຕັ່ງເອົາຫັ້ນພີ່ນ້ອງເອີຍ. ເອົາ ຂໍເຊີນ ຂໍເຊີນ ອັນນັ້ນນະ ພະທາງພ້ອມລຳວົງ ທ່ານທີ່ ນຳໝູ່ນຳຄູ່ ເອົາ ເຊີນໄດ້ທັງໂຕະທັງຕັ່ງ ຜູ້ບ່າວຜູ້ສາວ ເພາະວ່າແຕ່ໃຫ້ຜູ້ບ່າວບໍ່ໄດ້ເດ້. ເອົ້າ ຈັ່ງໃດ ພິທີກອນ ມີສຽງເພງສຽງລຳຫຍັງວ່າຊັ້ນ ເຈົ້າບ່າວເຈົ້າສາວເພິ່ນອອກມາແລ້ວ ຫຼັງຫວາຍບໍ່? ຈັດລອບອອກພອນບາດນີ້. ຄູ່ບ່າວເຈົ້າສາວໃໝ່ວ່າຊັ້ນ. ເປັນຈັ່ງໃດພີ່ນ້ອງທາງແມ່ເທິງ ຊິຂຶ້ນລົດເມືອແລ້ວແມ່ນບໍ່? ໂອ້ຍ ເຂົາຊິໄດ້ກັບ ບາດນີ້ເຂົາຊິໄດ້ກັບກັນ. ຄືເປັນພາບແລ້ວ ຄືພີ່ນ້ອງເອີຍ ຫຼາຍຄູ່ແລ້ວ. ເອົາ ຊິເມືອບາດນີ້ ພາກັນຂຶ້ນລົດທາງນີ້. ນີ້ຂຶ້ນແລ້ວ. ຊິກັບແລ້ວບາດນີ້. ນີ້ແຫຼະຂັ້ນຕອນຫຼັງຈາກທີ່ເຂົາພອນກັນ ພອນກັນແລ້ວກໍພາກັນເມືອ ບາງຄົນກໍຂີ່ລົດຈັກເມືອນະ. ເອົາ ບັດນີ້ເດ້ພີ່ນ້ອງ ເຮົາວ່າຊັ້ນນະ ເປັນເຈົ້າພາບ ທັງໄຟຟ້າດ້ວຍກັນ. ກັບກັນ ບາດນີ້ເມືອກັນນີ້ ນ້ອງໆ ເດັກນ້ອຍ ຜູ້ເຖົ້າຜູ້ແກ່ ຈັບດີເດີລະເດີ ກົກຄັກເດີ. ເຮົາເນາະ ແມ່ນບໍ່ເຮົາ? ພາກັນກັບແລ້ວບາດນີ້. ນີ້ແຫຼະຂັ້ນຕອນເມືອ. ຕອນເມືອ ຢາກໂທຫາຜູ້ສາວຢູ່ກໍບໍ່ເຫັນ. ເຈົ້າໃດເຈົ້າຂອງເຮືອນວ່າຊັ້ນນະ ອັນອ້າຍເຈົ້າຂອງຕູ້ເຈົ້າເຮືອນເພິ່ນຍັງບໍ່? ໄປຈັ່ງໃດ? ໄປທາງໃດ? ໄປນຳເພິ່ນມາເດີ. ຈັ່ງໃດເພິ່ນເອົາ ຊິກັບແລ້ວ. ກັບແລ້ວບາດນີ້ ເອົ້າ. ຕັດພາບອີກທີໜຶ່ງ ພີ່ນ້ອງ ສາລີກັບມາຈາກງານແຕ່ງຢູ່ທີ່ບ້ານກອງຫີນ. ບ້ານກອງຫີນນີ້ເປັນເຂດເມືອງເຊໂປນເດ້. ສາລີຖ່າຍເປັນຈຸດທີສອງ ກໍຄືບ້ານອັນ ບ້ານເຈົ້າສາວນະ ບ້ານອັນແກ້ງຫຼວງ ພີ່ນ້ອງ ແກ້ງຫຼວງ. ໂອ້ ຫ່າງກັນປະມານຢູ່ເກືອບ 30 ກິໂລ ຫ່າງກັນຈາກບ້ານເຈົ້າສາວນະ. ບ້ານເຈົ້າບ່າວ. ນີ້ຄືຊ່ວງຖ່າຍຄລິບ ພີ່ນ້ອງ ຢູ່ທີ່ອ່າງເກັບນ້ຳຢູ່ບ້ານນະ ມາພັກຜ່ອນມື້ນີ້. ຊິໄດ້ລົງຄລິບຢູ່ທີ່ບ້ານແກ້ງຫຼວງ ແລ້ວກໍຊິໄດ້ປ່ອຍອັນຄລິບຕາມໄປ ຄລິບທີສອງ ກໍຄືທາງບ້ານເຈົ້າບ່າວ. ຂັ້ນຕອນປະມານນັ້ນ ພີ່ນ້ອງ ສ່ວນຫຼາຍເຂົາກິນເຂົ້າ ແລ້ວກໍຂຶ້ນລົດຕາມທີ່ເຫັນນັ້ນລະ. ກິດຈະກຳບໍ່ມີຫຍັງຫຼາຍ ພີ່ນ້ອງ ປະມານນັ້ນເນາະ. ຊ່ວງທ້າຍຄລິບ ບາດນີ້ ໄວ້ເຈີກັນໃໝ່ໂອກາດໜ້າ.